ແຕ່ທີນີ້ສາເຫດທີ່ວ່າທາງສາວໂມນີ້ລາວບໍ່ໃຫ້ແມ່ນ້ອງສົມໂອຢູ່ເນາະ ມັນກໍມີຂັດແຍ່ງກັນແຫຼະ ແບບເລື່ອງສ່ວນຕົວເນາະ ຊິປະມານນີ້. ກະທາງສາວນວນກະຊິບໍ່ເວົ້າດີກວ່າເນາະ ພີ່ນ້ອງ ມັນກະບໍ່ ມັນເປັນໄປແລ້ວກະຊິເດີນໜ້າເນາະ ສູ້ຕໍ່ໄປ. ຄືລາວນີ້ຊິບໍ່ກັບໄປບ້ານເນາະ ຫຼືວ່າບ້ານທີ່ວ່າເຄີຍຢູ່ກັບລູກກັບຜົວ ເພາະວ່າລະມື້ນັ້ນມັນແບບວ່າເກີດເຫດການແບບວ່າຜິດຖຽງເນາະ ຫຼືວ່າບໍ່ຖືກຕ້ອງ ເພາະກະເຫັນລາວແຊັດມາເນາະ ທາງແມ່ນ້ອງສົມໂອ ບໍ່ຮູ້ວ່າແຊັດມາເລື່ອງຫຍັງເນາະ ພີ່ນ້ອງເນາະ. ເອົາ ຈັ່ງໃດທາງສາວນວນກະຊິເຂົ້າໄປ ອັນ ຟັງສຽງລາວສົ່ງມາໃຫ້ກ່ອນເນາະ ພີ່ນ້ອງເອີຍ. ຈັກລາວສົ່ງມາຫຍັງເນາະ. ໂອ້ ລາວໂທຫາອີກແລ້ວ ພີ່ນ້ອງເອີຍ. ລາວໂທຫາທາງສາວນວນນີ້ 6 ໂມງເນາະ 6 ໂມງແລງ. ເອື້ອຍນວນ ເຈົ້າວ່າແນວໃດ ເຈົ້າໂທຫາລາວແຫຼະ ທີ່ວ່າປູກຫຍ້ານະ. ເຈົ້ານະຢູ່ໃສເຈົ້າຫະ? ເຮືອນພໍ່ເຮືອນແມ່ນີ້ ພໍ່ແມ່ໂມນີ້. ໂອ້ ໃສອັນແມ່ນ້ອງສົມໂອຢູ່ນຳເຈົ້າບໍ່? ເຮົາຢູ່ໃສວະ? ລາວຢູ່ໃສເກາະ? ລາວໂທຫາມື້ວານນີ້ແລ້ວ. ຈັງວ່າຫັ້ນແຫຼະ ລາວວ່າຂ້ອຍຊິ ເອີ້ນວ່າເຮົາໄປຫາກັບມັນນະ ຍັງແຍກກັນ ກໍຍັງບໍ່ຮູ້ວ່າໃຜໄປທາງໃດ ໃຜໄປທາງໃດ ຍ່າງໄປຊ້ຳ. ອີຫຍັງ ເຈົ້າແຍກກັນແລ້ວກັບສາວໂມຫະ? ເອີ ແຍກໄປຫາອັນນັ້ນແລ້ວ ໄປຫາກວດຂີ້ເຫຍື້ອແລ້ວ ຫຼົງກັນ. ໂອ້ ແບບແຍກອັນນ່າ ຫາເອົາໃຜເອົາມັນບໍ່ບາດນີ້ ຫຼືວ່າແນວໃດ? ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ພົບພໍ້ກັນຢູ່ເຮືອນຢູ່ຊານ ມື້ນີ້ກໍໄດ້ ທາງສາວນວນກໍບໍ່ໄດ້ໄປທາງໃດເນາະ ເພາະວ່າອາກາດກໍໜາວໆ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດເນາະ ເມືອງພີ່ເມືອງນ້ອງ ທາງຝັ່ງໄທເນາະ ຫຼືວ່າຕ່າງປະເທດເນາະ ອາກາດໜາວຢູ່ບໍ່ຊ່ວງນີ້ເນາະ? ທາງບ້ານສາວນວນນີ້ໜາວແລ້ວ ພີ່ນ້ອງເອີຍເນາະ. ຄັນວ່າຕົ້ມນ້ຳອາບພຸ້ນລະເນາະ ເລີ່ມໜາວອີກແລ້ວ ເພາະວ່າມື້ນີ້ກໍລົມໜາວ ພີ່ນ້ອງເອີຍ ລົມໜາວພໍສົມຄວນເນາະ. ກະຄືມື້ວານນີ້ກະທາງສາວນວນກະບໍ່ໄດ້ໄປເນາະ ພີ່ນ້ອງເນາະ ກະຢູ່ເຮືອນ. ມື້ວານນີ້ກະສ່ຳວ່າຢູ່ເຮືອນແຫຼະເນາະ ອອກຂ້າງນອກແລ້ວກະກັບມາຢູ່ເຮືອນ ຢູ່ນຳລູກນຳເຕົ້າຫັ້ນລະ. ເພາະວ່າຜູ້ນ້ອຍເພິ່ນກະຂໍເວລາແມ່ວ່າ ໂອ້ຍ ແມ່ເອີຍ ວ່າຊັ້ນ ຢູ່ເຮືອນຢູ່ຊານນຳເຮົາແດ່ ວ່າຊັ້ນເນາະ ມີແຕ່ໄປກັບໄປ ເພາະວ່າເນາະ ທາງລູກສາວຜູ້ຫຼ້າຫັ້ນນະ ພີ່ນ້ອງເອີຍ. ທາງສາວນວນກະຈັກຊິວ່າແນວໃດເນາະ. ຄືເວົ້າແຫຼະ ຄົນເຮົາຖ້າບໍ່ບືນບໍ່ສູ້ ຖ້າບໍ່ເຮັດບໍ່ຫາກໍບໍ່ໄດ້ ພີ່ນ້ອງເອີຍເນາະ. ກໍເພື່ອຫຍັງ? ເພື່ອອະນາຄົດ ເພື່ອລູກເພື່ອຫຼານ ເພື່ອອີ່ຫຍັງຕໍ່ໆໄປຫັ້ນແຫຼະເນາະ. ຕ້ອງເຮັດຕ້ອງຫາ ຖ້າເຮົາໄດ້ເຮັດໄດ້ສູ້ແລ້ວເນາະ ຍັງບໍ່ໄດ້ບໍ່ມີກໍຢ່າມັນເນາະ ພີ່ນ້ອງເອີຍ. ເພາະວ່າເຮົາກໍໄດ້ສູ້ໄດ້ເຮັດເຕັມທີ່ແລ້ວ ເທົ່າທີ່ເຮົາເຮັດໄດ້ ວ່າຊັ້ນຊະເນາະ. ກໍເລີຍມື້ນີ້ກໍເລີຍຢູ່ນຳເພິ່ນເຕັມທີ່ມື້ນີ້. ມື້ວານນີ້ຍັງອອກໄປຂ້າງນອກປະມານຢູ່ເຄິ່ງມື້ເນາະ ແຕ່ວ່າບໍ່ໄດ້ອອກໄປທຳຄລິບຫັ້ນລະ ພີ່ນ້ອງເອີຍ ອອກໄປວຽກສ່ວນຕົວເນາະ. ກໍເລີຍກັບມາ ກໍສ່ຳບໍ່ໄດ້ຢູ່ນຳເພິ່ນຄືເກົ່າຫັ້ນແຫຼະ. ເພິ່ນມື້ນີ້ກໍເລີຍຂໍຢູ່ວ່າຊັ້ນເນາະ ຂໍໃຫ້ຢູ່ນຳວ່າຊັ້ນເນາະ ຕາມໃຈລູກ. ມື້ນີ້ກໍໄດ້ເນາະ ຢູ່ນຳເພິ່ນ ພີ່ນ້ອງເອີຍ. ມື້ນີ້ກໍທາງສາວນວນກໍຊິມາເວົ້າເຖິງເລື່ອງສາວໂມເນາະ ແລ້ວກໍທາງແມ່ນ້ອງສົມໂອ ພີ່ນ້ອງເອີຍ. ເນາະ ກໍຫຼາຍຄູ່ຫຼາຍຄົນກໍເອັນດູສົງສານທາງແມ່ນ້ອງສົມໂອຫັ້ນລະ ເພາະວ່າລາວກໍມາອາໄສທາງສາວໂມຢູ່ບໍ່ດົນບໍ່ນານປານໃດເນາະ ກໍປະມານໄດ້ປະມານເດືອນສອງເດືອນເນາະ ກໍຊິປະມານນີ້ ພີ່ນ້ອງເອີຍ. ແຕ່ທີນີ້ສາເຫດທີ່ວ່າທາງສາວໂມນີ້ລາວບໍ່ໃຫ້ແມ່ນ້ອງສົມໂອຢູ່ເນາະ ມັນກໍມີຂັດແຍ່ງກັນແຫຼະ ແບບເລື່ອງສ່ວນຕົວເນາະ ຊິປະມານນີ້ ກະທາງສາວນວນກະຊິບໍ່ເວົ້າດີກວ່າເນາະພີ່ນ້ອງ ມັນເປັນສິ່ງທີ່ວ່າບໍ່ເໝາະສົມ ບໍ່ງາມປານໃດຫັ້ນແຫຼະເນາະ ມັນກະເລີຍບໍ່ເວົ້າຊະດີກວ່າເນາະ ມັນເປັນສ່ວນຕົວຂອງເພິ່ນ ພີ່ນ້ອງເອີຍເນາະ. ແລະທີນີ້ແມ່ນ້ອງສົມໂບນີ້ກະຍອມຮັບເນາະ ແລ້ວກະຍອມຊິໄປ ແລ້ວກະຊິເດີນໜ້າເນາະ ສູ້ຕໍ່ໄປ ຄືລາວນີ້ຊິບໍ່ກັບໄປບ້ານເນາະ ຫຼືວ່າບ້ານທີ່ວ່າເຄີຍຢູ່ກັບລູກກັບຜົວ ເພາະວ່າລະມື້ນັ້ນມັນແບບວ່າເກີດເຫດການແບບວ່າຜິດຖຽງເນາະ ຫຼືວ່າບໍ່ຖືກຕ້ອງປອງດອງກັນຫັ້ນລະ ພີ່ນ້ອງເອີຍເນາະ ບໍ່ຖືກຕ້ອງປອງດອງກັນ ຜົວເມຍຫັ້ນລະເນາະ ແບບຖ້ວຍແບບບ່ວງຜິດພາດ ຕອງແຕງຕອງແຕງເນາະ ພີ່ນ້ອງເອີຍ ກະເລີຍຕັດສິນໃຈອອກມາ ທາງແມ່ນ້ອງສົມໂອລາວກະເນາະ ທາງເອື້ອຍແສງເນາະ ເພາະວ່າຊື່ລາວເອື້ອຍແສງ ພີ່ນ້ອງເອີຍ. ແລ້ວທີນີ້ລາວຕັດສິນໃຈອອກມາ ກະເລີຍມາເຈີທາງສາວໂມເນາະ ເພາະວ່າທາງສາວໂມນີ້ກະເຄີຍເຫັນຢູ່ເນາະ ໄປໆມາໆປະມານນີ້ ກະເລີຍມາພໍ້ກັນ ກະເລີຍຕັດສິນໃຈມານຳທາງສາວໂມ ກະເລີຍພາກັນມາຢູ່ເຮືອນ ແລ້ວກະພາກັນເຮັດກັນຫຍັງເນາະ ແຕ່ວ່າຄ່າລາວມານີ້ກະບ້ານຊ່ອງທາງສາວໂມ ກະສະອາດສະອ້າງແລ້ວພີ່ນ້ອງເນາະ ງາມກວ່າເກົ່າ ກະໄຄແດ່ ໄຄກວ່າວ່າທາງສາວໂມລາວຢູ່ ພີ່ນ້ອງເອີຍ. ກະຊິເປັນບຸກວາກບຸກວາກເລີຍພີ່ນ້ອງເອີຍ ເພາະວ່າມີແສງມັນອອກມາຈາກຊ່ອງແກ້ວເນາະ ເຮືອນຄົວທາງສາວນວນ ວ່າຊິຢູ່ທາງໃນ ບັດມັນຮົກມັນເຮື້ອເນາະ ມັນຍັງບໍ່ມີຕູ້ເສື້ອຜ້າໃສ່ພີ່ນ້ອງເອີຍ. ລໍຫາເງິນໄດ້ອີກ ບາດນີ້ຊິຊື້ຕູ້ເສື້ອຜ້າເນາະ ຫຼືວ່າເກັບສິ່ງເກັບຂອງຫັ້ນລະ ເພາະວ່າມັນກະເປັນໃສ່ຖົງຢູ່ ແຕ່ວ່າມັນແບບເບິ່ງແລ້ວບໍ່ງາມເນາະ ແບບໜູໃນມັນກະເຈາະ ພີ່ນ້ອງເອີຍ. ຊ່ວງນີ້ກະບ້ານທາງສາວນວນກະເນາະ ຊິພະຍາຍາມເອົາຕູ້ຊະກ່ອນ ກະເລີຍມານັ່ງເວົ້າຢູ່ເຮືອນຄົວຄືເກົ່າຫັ້ນແຫຼະພີ່ນ້ອງເອີຍ. ບາດນີ້ມັນເປັນເລື່ອງສ່ວນຕົວຂອງລາວສອງຄົນເນາະ ກະເລີຍວ່າ ເອົາ ແລ້ວແຕ່ເພິ່ນພິຈາລະນາວ່າຈັ່ງໃດເນາະ ຄືທາງແມ່ນ້ອງຊົມໂອກະຊິພິຈາລະນາຊິໄປເນາະ ຫຼືວ່າຊິກັບຕ່າວໄປຫາລູກຫາຜົວເກົ່າເນາະ. ແຕ່ວ່າທາງສາວນວນນີ້ກະຖາມຫຼາຍເທື່ອຫຼາຍທີແລ້ວເນາະ ເລື່ອງຜົວເພິ່ນເນາະ ຊິເອົາຈັ່ງໃດ ຊິກັບໄປຫາຜົວຄືເກົ່າບໍ່ ຫຼືວ່າຊິສູ້ໜ້າເດີນໜ້າຕໍ່ເນາະ. ທາງແມ່ນ້ອງຊົມໂອລາວກະຕອບທາງສາວນວນວ່າຊິເດີນໜ້າຕໍ່ເນາະ ພີ່ນ້ອງເນາະ ຊິບໍ່ມີມື້ວັນກັບໄປຫາຜົວຄືເກົ່າວ່າຊັ້ນເນາະ. ເອົາ ອັນນີ້ກະຂຶ້ນຢູ່ກັບໃຈລາວ ພີ່ນ້ອງເອີຍເນາະ. ເຮົາກະໄດ້ແຕ່ແນະນຳ ແລະກະທາງອອກ ຫຼືວ່າທາງໄປໃຫ້ຫັ້ນແຫຼະເນາະ ແຕ່ວ່າຄວາມຄິດນີ້ຫັ້ນ ສ່ວນຕົວມັນກະຂຶ້ນຢູ່ກັບລາວເອງ ພີ່ນ້ອງເອີຍເນາະ. ໂດຍ ແລະທີນີ້ກະຫຼາຍຄົນກະສົງສານລາວຢູ່ ແຕ່ວ່າທາງເຮົາກະຊ່ອຍບໍ່ໄດ້ ຄືເວົ້າແຫຼະພີ່ນ້ອງເອີຍ ເບິ່ງແຕ່ຫູດູແຕ່ຕາ ໄດ້ແຕ່ບອກແຕ່ສອນແນະນຳເນາະ ເພາະວ່າຕອນນີ້ແມ່ນ້ອງຊົມໂອລາວກະຂາດທີ່ເພິ່ງແລ້ວເນາະ ເພາະວ່າບໍ່ມີໝ່ອງຢູ່ແລ້ວ ເພາະວ່າທາງສາວໂມນີ້ບໍ່ໃຫ້ຢູ່ເນາະ ເວົ້າງ່າຍໆຊະ ບໍ່ໃຫ້ຢູ່ ຍຸຕິແລ້ວເນາະ. ກະຄືແບບມື້ນັ້ນກະທາງສາວນວນກະຂໍເຍີ້ນເວລາເນາະ ເມື່ອໄດ້ຍິນທາງສາວໂມເວົ້າ ແລ້ວກະຂໍເຍີ້ນເວລາໃຫ້ທາງແມ່ນ້ອງຊົມໂອ ໃຫ້ລາວພັກຟື້ນ ຫຼືວ່າຢູ່ອີກເນາະ ຖ້າໄດ້ວຽກໄດ້ງານ ພີ່ນ້ອງເອີຍ. ທາງສາວນວນເອງນີ້ກະຊິຊອກວຽກຊອກງານໃຫ້ລາວຢູ່ເນາະ ເພື່ອວ່າຫຍັງ ພີ່ນ້ອງເອີຍ ເພື່ອວ່າຢູ່ລອດຂອງລາວເອງຫັ້ນແຫຼະເນາະ. ເພາະວ່າລາວກະຕັດສິນໃຈໄປແບບນີ້ ມັນກະຕ້ອງເດີນໜ້າຕໍ່ ພີ່ນ້ອງເອີຍ. ແຕ່ທາງສາວນວນກະຍັງບໍ່ໄດ້ໂທຖາມລາວເນາະ ເພາະວ່າບໍ່ໄດ້ໄປສອງມື້ແລ້ວເນາະ. ກະເຫັນລາວແຊັດມາເນາະ ທາງແມ່ນ້ອງຊົມໂອ ບໍ່ຮູ້ວ່າແຊັດມາເລື່ອງຫຍັງເນາະ ພີ່ນ້ອງເນາະ. ເອົາ ຈັ່ງໃດທາງສາວນວນກະຊິເຂົ້າໄປຟັງສຽງລາວສົ່ງມາໃຫ້ກ່ອນເນາະ ພີ່ນ້ອງເອີຍ. ຈັກລາວສົ່ງມາຫຍັງເນາະ. ໂອ້ ລາວໂທຫາອີກແລ້ວ ພີ່ນ້ອງເອີຍ. ລາວໂທຫາທາງສາວນວນນີ້ 6 ໂມງເນາະ 6 ໂມງແລງ. ເອີຍ ນວນ ເຈົ້າວ່າແນວໃດ ຈະໂທຫາລາວແຫຼະ ທີ່ວ່າປູກຫຍ້ານະ. ລາວຖາມອັນນ່າ ເລື່ອງໄປເຮັດວຽກເນາະ ເລື່ອງປູກຫຍ້ານຳເອື້ອຍຄົນໜຶ່ງເນາະ ທີ່ລາວຢາກເອົາທາງແມ່ນ້ອງຊົມໂອໄປເຮັດວຽກ ຫຼືວ່າໄປປູກຫຍ້າ ພີ່ນ້ອງເອີຍເນາະ. ລາວເລີຍມາຖາມເນາະ ກໍຄືເລື່ອງປູກຫຍ້າເນາະ ທາງເອື້ອຍເພິ່ນກໍຕິດຕໍ່ພົວພັນທາງເອື້ອຍແສງບໍ່ໄດ້ເນາະ ທາງແມ່ນ້ອງຊົມໂອ ພີ່ນ້ອງເອີຍ. ລາວກໍຕິດຕໍ່ມາຫາທາງສາວນວນວ່າຈັ່ງໃດ ທາງສາວນວນກໍເອົາແນະນຳເອົາເບີໃຫ້ເນາະ ເພາະວ່າເຟສບຸກນະ ເອື້ອຍແສງ ຫຼືວ່າແມ່ນ້ອງຊົມໂອນີ້ບໍ່ຮັບລາວເປັນເພື່ອນເນາະ ກໍເລີຍບໍ່ສາມາດແບບໂອ້ລົມຄຸຍກັນໄດ້ເນາະ. ເອົາ ຈັ່ງໃດທາງສາວນວນກໍຊິຖາມຂ່າວ ຖາມຂ່າວທາງແມ່ນ້ອງຊົມໂອກ່ອນ ພີ່ນ້ອງເອີຍເນາະ. ໂດຍ ກໍບໍ່ຮູ້ວ່າຊິຕິດຫຼືບໍ່ແຫຼະ ພີ່ນ້ອງເອີຍ. ແລ້ວ ພີ່ນ້ອງເນາະ ສົງໄສອັນນ່າ ແບັດເພິ່ນເບິດ ອັນນ່າ ບໍ່ແມ່ນແບັດ ອັນນ່າ ເງິນເນາະ ເງິນອິນເຕີເນັດເພິ່ນເບິດ ພີ່ນ້ອງເອີຍ ບໍ່ສາມາດໂທໄດ້ເລີຍ. ໂອ້ຍເນາະ ຊິເຮັດຈັ່ງໃດບາດ ຊິໂທບອກວຽກລາວ ພີ່ນ້ອງເອີຍ. ດຽວໂທຫາທາງສາວໂມເບິ່ງເນາະ ຕິດບໍ່ເນາະ ສອງຄົນເພິ່ນມີໂທລະສັບຄົນລະໜ່ວຍແລ້ວ ພີ່ນ້ອງເອີຍ. ໂລ ສະບາຍດີ ສະບາຍດີ ສາວໂມ. ຮາໂຫຼ. ເອີ ເຈົ້າຢູ່ໃສ? ເຈົ້ານະຢູ່ໃສເຈົ້ານະ? ເຮືອນພໍ່ເຮືອນແມ່ນີ້ ພໍ່ແມ່ໂມນີ້. ໂອ້ ໃສອັນແມ່ນ້ອງສົມໂອຢູ່ນຳເຈົ້າບໍ່? ລາວຢູ່ໃສວະ? ລາວຢູ່ໃສເກາະ? ເອົ້າ ວ່າຈັ່ງໃດນະ? ມາຢູ່ແມ່. ຮາໂຫຼ. ເອີ ອັນວ່າແມ່ສົມໂອຢູ່ໃສເກາະ ເຈົ້າເວົ້າກີ້ນີ້? ເຮົາຢູ່ໃນເຮືອນ ເຮືອນນັ້ນແມ່ໂມນີ້ແຫຼະ ເຮົານີ້ແຫຼະເວົ້ານະ. ໂອ້ ເຈົ້າບໍ່ດຽວນີ້ຫາ? ແລ້ວມື້ນີ້ອັນເຈົ້າຖາມວຽກເລື່ອງອັນໄປປູກຫຍ້າຫັ້ນແມ່ນບໍ່? ບໍ່ ລາວຍັງບໍ່ໄດ້ຕິດຕໍ່ມາ. ອ້າວ ຂ້ອຍເອົາເບີໂທໃຫ້ລາວແລ້ວໃດ໋. ບໍ່ມີໃຜໂທເລີຍແມ່ນບໍ່? ຮະ? ລາວບໍ່ໄດ້ໂທຫາຊຸມເຈົ້າບໍ່? ຂ້ອຍເອົາເບີໂທອັນສາວໂມນະໃຫ້ລາວແລ້ວມື້ວານນີ້. ເອີ ບໍ່ໄດ້ໂທໃດ ເພາະວ່າມື້ວານຈຸເຮົາເຂົ້າໄປເມືອງຫັ້ນເດ້ ແລ້ວກໍແບັດເບິດອີກແຫຼະ. ແບັດເບິດບໍ່ຕອນນີ້ຫະ? ແມ່ນ ມື້ວານນີ້ຈຸເຮົາເຂົ້າໄປເມືອງ ແບັດໂທລະສັບກໍເບິດເບິດສອງ. ໂອ້ຍເນາະ ຊຸມເຈົ້າກໍຄືວ່າເປັນອັນນ່າ ບັງເອີນແທ້ ລາວໂທຫາມື້ວານນີ້ແລ້ວ. ຈັ່ງວ່າຫັ້ນແຫຼະ ລາວວ່າຂ້ອຍຊິ ເປັນວ່າເຮົາໄປຫາກັບມັນນະ ຍັງແຍກກັນກໍຍັງບໍ່ຮູ້ວ່າໃຜໄປທາງໃດ ໃຜໄປທາງໃດ ຍ່າງໄປຊ້ຳ. ອີຫຍັງ ເຈົ້າແຍກກັນແລ້ວກັບສາວໂມຫະ? ເອີ ແຍກໄປຫາອັນນັ້ນແລ້ວ ໄປຫາກວາດຂີ້ເຫຍື້ອແລ້ວ ຫຼົງກັນ. ໂອ້ ແບບແຍກອັນນ່າ ຫາເອົາໃຜເອົາມັນບໍ່ບາດນີ້ ຫຼືວ່າແນວໃດ? ຍ່າງໄປເບິ່ງມື້ວານນີ້ກະ ໄປຂາຍແລ້ວບໍ່ ໂຕທີ່ວ່າໄປຫາກັນມື້ນັ້ນນະ ໄປຂາຍແລ້ວ? ຍັງ ເອົາມາໃຫ້ແມ່ເດ້ ມັນກໍບໍ່ໄດ້ຫຼາຍນະ ໂຕທີ່ວ່າຂາຍໄດ້ເລີຍກະ. ໂອ້ ໂຕມື້ວານນີ້ລະ ແມ່ໂຍມຫຍັງນັ້ນລະ. ອ່ະ ຊິເຮັດແນວໃດຊະບາດນີ້ນະ? ຮະ? ຊິເຮັດແນວໃດ ຫຼືວ່າ ອັນ ຊິໃຫ້ຂ້ອຍຕິດຕໍ່ໃຫ້ລາວເຂົ້າໄປເອົາເຈົ້າມື້ອື່ນບໍ່? ບໍ່ແມ່ນ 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 ຟັງຂ້ອຍເວົ້າກ່ອນ ຄືບໍ່ມີສັນຍານແທ້ນີ້. ຂ້ອຍຊິບອກເຈົ້າວ່າ ເປັນມື້ອື່ນບໍ່ ນັດກັບລາວ ໃຫ້ລາວນະໄປເອົາເຈົ້າຢູ່ພຸ້ນ ແລ້ວຂ້ອຍກໍຊິເຂົ້າໄປຄືກັນມື້ອື່ນຫັ້ນນະ. ນວນ. ເປັນຈັ່ງໃດ ໄດ້ຍິນຢູ່ບໍ່? ຮັລໂຫຼ. ຢູ່ ຂ້ອຍຮ້ອງໃສ່ ຂ້ອຍຮ້ອງໃສ່ປານນີ້ຍັງວ່າບໍ່ໄດ້ຍິນ ຫ້ວຍ ງົງເດ້ຂ້ອຍກະເນາະ. ເຮັດຫຍັງຕອນນີ້ນະ ກິນເຂົ້າບໍ່? ໂອ້ ຂ້ອຍເຫັນເຈົ້າໂທມາປະມານຈັກໂມງອັນນີ້ນະ? ຂ້ອຍເຫັນເຈົ້າໂທມາ ແຕ່ວ່າມັນບໍ່ໄດ້ແຈ້ງເຕືອນຂ້ອຍ. 6 ໂມງບໍ? ໂດຍ ຮະ? ເຈົ້າໂທມາຫາຂ້ອຍມື້ວານນີ້ນະ 6 ໂມງແລງບໍ? ແຕ່ມື້ວານນີ້ຂ້ອຍວ່າ ແມ່ນ ແຕ່ວ່າແບບ ເຮົາຍ່າງມາມື້ຄືນນີ້ກໍຈົນຮອດເສັ້ນຫຼັກ 11 ເລີຍ. ແຕ່ວ່າເຈົ້ານີ້ຊິໄປເນາະ ໄປປູກຫຍ້າຫັ້ນແມ່ນບໍ່? ເງົາເລີຍ. ໄປຫຼືບໍ່ໄປ ປູກຫຍ້າຫະ? ໄປ ໄປ ໄປເນາະ. ມື້ອື່ນເດີ ວັນຈັນເດີ. ດຽວໆ ຄັນຂ້ອຍຊິພົວພັນກັບເອື້ອຍລາວອີກທີແລ້ວ ຂ້ອຍຊິບອກລາວ ແລ້ວກະຂ້ອຍຊິແຊັດບອກເຈົ້າ ຕຽມໄວ້ເດີ ຕຽມເສື້ອຜ້າໜ້າແພໄວ້. ແມ່ນໆ ວ່າເຮົາເມືອ ມື້ນີ້ເຮົາເມືອໄປ ເຮົາຊິໄປຊັກໂຕນະ ເຄື່ອງເຮົາແຊ່ເຕັມຢູ່ໃນຊາມນະ. ເຮົາຊິໄປຊັກໂຕນະກ່ອນ. ຊິກຽມມື້ນະ. ລົດນະໄດ້ແລ້ວບໍ່ຊະ ລົດຫະ ຄືວ່າລົດເພ ພາກັນໄປໄດ້ຈັ່ງໃດຊະບາດນີ້? ລົດເພ ມື້ວານນີ້ເຮົາໄປນຳພໍ່ ມາເດີ ເອົາ ໂອເຄເດີແມ່ນ້ອງຊົມໂບເດີ ດຽວຄ່ອຍວ່າກັນອີກທີໜຶ່ງເນາະ ດຽວຂ້ອຍສົ່ງສຽງບອກເຈົ້າ. ໂດຍ ອັນນ່າ ລົດເຮົາທີ່ເຮົານອນ ເປັນມື້ອື່ນແຫຼະ ເອີຍ ນອນເອີຍ ມື້ນີ້ໄປຫາກະກຽມເຄື່ອງ. ໂອເຄ ໂອເຄ ຂ້ອຍກໍຊິໄດ້ຄຳຕອບຈາກເຈົ້າແລ້ວ ຂ້ອຍກໍຊິບອກລາວ ຖາມລາວອີກທີໜຶ່ງເດີ. ໂດຍ ໂອເຄ ໂອເຄ ເອົາ ສະບາຍດີ. ເນາະ ພີ່ນ້ອງເອີຍ ກໍຄືແບບວ່າເຮົາກໍເພື່ອວ່າຄວາມແນ່ໃຈເນາະ ເພາະວ່າທາງສາວນວນກໍເຄີຍເຈີມາແລ້ວແບບນີ້ເນາະ ແບບວ່າຫາວຽກຫາງານແລ້ວມັນກໍຊິຈັ່ງໃດແຫຼະ ມັນກໍຄືບໍ່ໄປຕາມຄວາມເຮົາຄິດເນາະ ແລ້ວກໍມັນກໍຄືເວົ້າຫັ້ນແຫຼະ ມັນກໍຊິ ຜູ້ເສຍກໍຄືຜູ້ຫາໃຫ້ເນາະ ແຕ່ຜູ້ເຮັດນີ້ເຮັດບໍ່ເຮັດບໍ່ ຂຶ້ນຢູ່ກັບໃຈເຂົາ ເຂົາບໍ່ໄດ້ຄິດຫຍັງເນາະ. ແຕ່ວ່າແມ່ນ້ອງຊົມໂບລາວກໍຢືນຢັນຄຳເດີມເນາະ ວ່າຊິໄປປູກຫຍ້າເນາະ ເພາະວ່າມື້ໜຶ່ງນີ້ລາວໃຫ້ນະ ວັນໜຶ່ງນະ ມື້ໜຶ່ງນະ 150,000 ກີບເນາະ ພີ່ນ້ອງເນາະ ສອງມື້ກໍ 300,000 ສອງມື້ກໍ 300,000 ສາມມື້ກໍປະມານ ອັນນ່າ 400,000 500,000 ນີ້ແຫຼະເນາະ ປາຍເສຍປາຍ ພີ່ນ້ອງເອີຍ 450,000 ເນາະ ເອົາ ປະມານນີ້ ພີ່ນ້ອງເອີຍ. ເອົາ ມື້ນີ້ກໍບໍ່ມີຫຍັງຫຼາຍ ກໍໂອ້ລົມຖາມຂ່າວທາງແມ່ນ້ອງຊົມໂບເນາະ ວ່າເພິ່ນຍັງຢູ່ນຳຊາວໝູບໍ່ ຫຼືວ່າແນວໃດຫັ້ນ ພີ່ນ້ອງເອີຍ. ກໍຖືວ່າເພິ່ນຍັງຢູ່ນຳກັນເນາະ ແຕ່ວ່າເລື່ອງຫາເງິນຫາຫຍັງເກັບຂອງເກົ່າເພິ່ນແຍກກັນບາດນີ້ເນາະ ແຍກກັນເກັບເນາະ. ແຕ່ຫຼາຍຜູ້ຫຼາຍຄົນເພິ່ນກໍ ໂອ້ຍເນາະ ສົງສານແມ່ນ້ອງຊົມໂອວ່າຊັ້ນ. ຖ້າວ່າທາງສາວນວນກໍມີເງິນເນາະ ຈັກລ້ານສອງລ້ານເນາະ ພີ່ນ້ອງເນາະ ຈັກລ້ານສອງລ້ານເນາະ ກໍຍັງຊິພະຍາຍາມແບບຊື້ສັງກະສີ ແຕ່ກໍບໍ່ພໍເນາະ ພີ່ນ້ອງເນາະ ຖ້າວ່າເລື່ອງໄມ້ເລື່ອງຕອກມຸງຫຍັງຫັ້ນແຫຼະເນາະ. ຄວາມຄິດທາງສາວນວນເອງເນາະ ຄິດວ່າ ຖ້າລາວບໍ່ມີໝ່ອງໄປເນາະ ກໍຊ່ອຍລາວແຫຼະ ສົງສານລາວ ພີ່ນ້ອງເອີຍເນາະ. ມັນແບບວ່າໄຮ້ທີ່ເພິ່ງ ແບບບໍ່ມີໝ່ອງໄປ ໝ່ອງຢູ່ໝ່ອງຊົນແລ້ວຈັ່ງຊີ້ນະເນາະ. ຄວາມຄິດທາງສາວນວນເນາະ ຖ້າມີເງິນເນາະ ຖ້າມີເງິນນີ້ກໍວ່າຊິເຮັດປຸກຕູບໃຫ້ລາວ ໄມ້ເນາະ ໄປຢູ່ບ່ອນທາງພຸ້ນລະ ພີ່ນ້ອງເອີຍ ທາງແມ່ນ້ອງໝໍ້ນ້ອງມວຍຢູ່ພຸ້ນລະເນາະ ອັນບ່ອນເກົ່າຕົ້ນກະທັນເນາະ ອາດຊິພໍຢູ່ໄດ້ຢູ່ແຖວນັ້ນເນາະ ພີ່ນ້ອງເອີຍ. ສ້າງແບບວ່າຫາເງິນຫາຄຳເນາະ ກໍລຳບາກລາວຢູ່ຄືເກົ່າ. ຖ້າວ່າໄປຢູ່ຫັ້ນກໍລຳບາກແບບ ໄປມາຫາສູ່ ຫຼືວ່າລົດລາງປາປີກອີກເນາະ ກິນຢູ່ ຕ້ອງໄປຊອກໄປຫາ ຫາເງິນຫາຄຳອີກຍາກ ພີ່ນ້ອງເອີຍ. ຖ້າສາວນວນກະຮູ້ເນາະວ່າລາວເຄີຍຊົ່ວ ຫຼືວ່າເຄີຍທຳແນວສິ່ງບໍ່ດີມາເນາະ ກໍຂຶ້ນຢູ່ກັບຕົວລາວເນາະ ລາວບໍ່ໄດ້ທຳຊົ່ວກັບເຮົາ ເວົ້າຊັ້ນຊະເນາະ ພີ່ນ້ອງເອີຍ. ອັນນີ້ເປັນເລື່ອງສ່ວນຕົວຂອງລາວ ເຄີຍຜ່ານປະສົບການແນວບໍ່ຫຼັບບໍ່ດີຜ່ານມາ ກໍຂຶ້ນຢູ່ກັບລາວເຮັດເອງ ຕັດສິນໃຈເອງເນາະ ກໍບໍ່ໄດ້ເດືອດຮ້ອນໃຜ ກໍຄືບໍ່ໄດ້ເດືອດຮ້ອນທາງເຮົາ ເວົ້າຊັ້ນຊະເນາະ ເຮົາກໍບໍ່ໄດ້ຫຍຸ້ງກ່ຽວ ແບບວ່າບໍ່ມັກບໍ່ຫຍັງລາວຫັ້ນນະ ພີ່ນ້ອງເອີຍເນາະ. ກໍສົງສານຢູ່ທາງສາວນວນກໍໄດ້ເນາະ ແຕ່ວ່າເຮົາກໍຊ່ອຍຫຍັງບໍ່ໄດ້ ພີ່ນ້ອງເອີຍ ໄດ້ແຕ່ໄຖ່ຖາມ ຖາມຂ່າວຖາມຄາວຈັ່ງຊີ້ລະເນາະ ຊ່ອຍໄດ້ຢູ່ນິດໆໜ້ອຍໆ ແຕ່ວ່າຫຼວງຫຼາຍກໍບໍ່ສາມາດຊ່ອຍໄດ້ເນາະ ພີ່ນ້ອງເອີຍ. ໂດຍ ກໍຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ກໍມື້ນີ້ກໍບໍ່ມີຫຍັງຫຼາຍ ກໍໂອ້ລົມກັນໄປ ຈັ່ງໃດກໍເນາະ ພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ ອອກຄວາມຄິດເຫັນຈັ່ງໃດກໍເມັ້ນເຂົ້າມາໄຖ່ຖາມກັນໄດ້ເນາະ ພີ່ນ້ອງເນາະ. ຍິນດີຕອບທຸກໆຄົນ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍເວົ້າຜິດເວົ້າຖືກ ຜິດພາດປະການໃດ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນເດີເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ປ້າດົງກົດໄລກົດແຊ ແລ້ວກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ ເພື່ອມີກຳລັງໃຈສູ້ຕໍ່. ເບິ່ງຄລິບທາງສາວນວນແລ້ວກໍຢ່າຂ້າມໂຄສະນາເນາະ ໂດຍ ເພື່ອມີກຳລັງໃຈ ແລ້ວກໍທຳຄລິບລົງໄປເລື້ອຍໆລະ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍໄປແລ້ວ ພໍ່ແມ່ພີ່ນ້ອງ ພົບພໍ້ກັນຄລິບໜ້າ ຂໍກ່າວຄຳວ່າ ສະບາຍດີ.